ໂອ້ຍ ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ກະຂຶ້ນມາກ່ຽວເຂົ້າໄຮ່ຄືເກົ່າ ແລ້ວວັນນີ້ນີ້ແມ່ນເຮົາພານ້ອງໆມາກ່ຽວເຂົ້າຊ່ອຍກັນເນາະ. ເຮົາມາກ່ຽວຫຼາຍໆຄົນ ອັນນີ້ກະບໍ່ດົນເນາະ ປະມານມື້ໜຶ່ງສອງມື້ກໍໜ້າຈະແລ້ວເລີຍເນາະ ເພາະວ່າເບື້ອງທີ່ເຮົາຍັງບໍ່ທັນກ່ຽວກໍບໍ່ຫຼາຍປານໃດເນາະ. ແລ້ວເຮົາກໍຊິບໍ່ເວົ້າຫຼາຍຢາຍຫາງ ມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນບັດນີ້ ວ່າພວກເຮົາມີການເຄື່ອນໄຫວແບບໃດແດ່. ແລ້ວກ່ອນທີ່ພວກເຮົາຊິລົງກ່ຽວເຂົ້ານີ້ ຊິໃຫ້ນ້ອງໆເຂົາຈັບອັນຂີ້ເຖົາເນາະ ທີ່ເຮົາມັດໄວ້. ແຕ່ລະຄົນນີ້ຕ້ອງໄດ້ຈັບເບິດຕາມປະເພນີຂອງຊາວໄຮ່ເຮົາ. ກ່ຽວເລີຍ ຈາກນີ້ຂຶ້ນໄປ. ເຮົາກ່ຽວເຂົ້າໄຮ່ມື້ນີ້ນີ້ກະແລ້ວໄວຢູ່ ເພາະວ່າຄົນຫຼາຍຄົນ. ວັນນີ້ພວກເຮົາກ່ຽວເຂົ້າກໍຮອດໜອງແລ້ວ ແລະ ວັນນີ້ນີ້ເຮົາສາມາດເກັບເອົາຜັກກາດທີ່ເຮົາປູກຢູ່ນີ້ 2-3 ວັນກ່ອນທີ່ແລ້ວຫັ້ນ ເຮົາບໍ່ສາມາດຂຶ້ນມາເກັບໄດ້ ເພາະວ່າເຮົາກ່ຽວເຂົ້າຍັງບໍ່ທັນຮອດຢູ່ນີ້. ຜັກກາດກະຄ່ອນຂ້າງແກ່ແລ້ວ ເພາະວ່າດົນເຮົາບໍ່ໄດ້ຂຶ້ນມາເກັບມາເອົາ. ໝາກຫຸ່ງໜ່ວຍໜຶ່ງສຸກແລ້ວ. ເຮົາກ່ຽວເຂົ້າມື້ນີ້ໃຫ້ມັນແລ້ວເລີຍ. ທຳອິດຫັ້ນເຮົາວ່າຊິກ່ຽວສອງມື້ ແຕ່ວ່າເຮົາມາເບິ່ງຄືນນີ້ ມັນແລ້ວໄວ ກໍເລີຍກ່ຽວໃຫ້ມັນແລ້ວຊະ. ສຳເລັດ ເຮົາກ່ຽວເຂົ້າໄຮ່ຢູ່ນີ້ ແຕ່ເຮົາຈະຍ້າຍອີກບ່ອນຢຽບເຂົ້າ ບ່ອນເກົ່າຫັ້ນ ເຮົາຍ້າຍມາຢຽບບ່ອນເຮົາຢຽບມື້ທຳອິດຢູ່ນີ້ ເພາະວ່າມັນໄກ ແລະ ເຮົາກ່ຽວມາທາງນີ້. ເຮົາກ່ຽວເຂົ້າແລ້ວນີ້ ເຮົານັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍເກັບເຂົ້າ ແລ້ວກໍມາຢຽບ. ປ່ຽນວິທີການໃໝ່ອີກ ເພາະວ່າເຮົາຊິຢຽບເຂົ້າຫຼາຍຄົນ ຕ້ອງເຮັດແບບນີ້ອີກ. ເຮົາແກະອອກອີກຜ້າບັດ ເຮົາປູແບບຍາວໆເອົາ. ຍັງດອກລະ. Ôi, bằng sạc ở đây ở. يوم اللقاء. ເຂົ້າທີ່ເຮົາຢຽບກະເບິດສ່ຳນີ້ລະ. ບໍ່ຮູ້ວ່າເຮົາຜັດໄດ້ຈັກໜ້ອຍນີ້ຈັກກະສອບ, ແຕ່ເຮົາມາຕິດຕາມເບິ່ງນຳກັນ. ເກັບກ່ຽວມື້ສຸດທ້າຍ. ຖ້າວ່ານ້ອງໆບໍ່ມານີ້ ມີແຕ່ພວກເຮົາກ່ຽວ ໜ້າຈະແມ່ນສາມມື້ເຮົາກ່ຽວສຳເລັດ. ໂອ້ ມະເຂືອໃກ້ໃສ່ ມະເຂືອເຮົາໃສ່ ອັນນີ້ມີແປດ ຢາສະຫວັງມາຕະວາຢູ່ນີ້ ເຈົ້າ ຢາຄົນດູປະນາເດັກໆເຍອະ ເນາະ ໂອ້ຍ ດາວ ກໍກຳລັງຈະໄດ້ປາ ນີ້ດອກອັງ ນັ້ນ ອັນນັ້ນຈະໄຣອັງ ບໍ່ ໂອ້ ສັກງານລາວນີ້ແຫຼະ ສະອາດດີໄປ. ເບຢູ່ໃສ ຍາມສະໄໝເນາະ ໂອ້ຍ ຢາໄດ້ງານເບິ່ງມີເຈົ້າ. ເຜືອກ ນີ້ຄືດອກເອີຍ ຈະມີຕັງ ຕັງ ຕັງ ຕິ ເງຍໄດ້ ເອີຍ ຕະມາຣັກເຫັນດະກາວ ກະດະກະນະຕິ ປຸດ ອັນໃນຕິ ຢາມກະກຸສາ ກຸສັນດະກາວ ເຈົ້າ ກະ ຢາກໃນ ໃນລະເຕົາ ມາ ມາ ປານ ຕອນນີ້ພວກເຮົາກະໄດ້ມານັ່ງຮ່ວມພານຳກັນ ເຮົາກິນເຂົ້າກະບ່ອນເຮົາຢຽບເຂົ້ານີ້ແຫຼະ ເພາະວ່າຢູ່ເທິງຖຽງຫັ້ນມັນຄັບເນາະ ຖຽງນ້ອຍ ເອົາ ມາ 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 ມາກິນເຂົ້າທ່ຽງນຳກັນ ກິນ ພາເຂົ້າກະຕັ້ງໄວ້ເທິງກະດົງຜັດເຂົ້ານີ້ແຫຼະ. ຈ້ຳຂາດ ມາລາເຕົ້າມາເຈີເຈີຈ້ະ. ເອົາເອມ ຢຳກັນ ກັບອະໄລ ເອົາ ໃຫຍ່ເນາະ ອາດຈະເນາະ ມາບິນເລີຍ ຢ່າລືມໂອກາດ ແຕ່ໂອກາດ ບິນກຳລັງອັນນີ້ບໍ່ໂອກາດ ນີ້ຄືຫຍ້າຕາຍກ່ອນເດີ ເຍອະເບິ່ງ ເປັນເຂົາຢູ່ໃດ. ດີຄັກນະ. ເປັນໃດ? ອັນນັ້ນຕຳໄດ້. ເອົາໄດ້ລະເວີຍກະຈອກ. ດາວເວີຍ ເນາະ ດາວກະດາວ ອັນນີ້. ງົບ ຮອນດາວ ເຮົາເສີມ ເສີມກັບຜະດິ. ຈາກ ມັນຈະບາກກະຕັງ ຈາກ ຈະບາກກະຕັງ. ໂອ້ ບໍ່ລົງ. ເຂົ້າທີ່ເຮົາຜັດແລ້ວກໍໄດ້ສີ່ກະສອບປາຍ. ນີ້ ມື້ສຸດທ້າຍຂອງການເກັບກ່ຽວເຂົ້າໄຮ່ໃກ້ບ້ານ. ຫຼັງຈາກເຮົາຜັດເຂົ້າສຳເລັດ ເຮົາກະເກັບມ້ຽນຜ້າບັດ ຫຼືວ່າເອົາເມືອບ້ານເນາະ ເພາະວ່າມື້ຕໍ່ໄປເຮົາກະຊິໄປກ່ຽວເຂົ້າຕໍ່ ໄຮ່ທີ່ເຮົາຖາງໃກ້ຕີນພູຫັ້ນ. ກະສອບໂຕນ້ອຍໆ ໂຕໃດກະໄດ້. ໄງ ອັນລະກຸຍດູເນັກເດີ.